ສະໜັບສະໜູນໂດຍບໍລິສັດ TTIT Solution ຈຳກັດ, ບໍລິການດ້ານໄອທີ, ພັດທະນາຊອບແວ, ຕິດຕັ້ງລະບົບເຄືອຂ່າຍ ແລະ ລະບົບກ້ອງວົງຈອນປິດ. ສົນໃຈຕິດຕໍ່ໂທ 02098999989. ເຮີ້ຍ ມີແຕ່ເລກເກົ້າ. ຄວາມເຈັບປວດຈາກເລກເຕົ້າ ແຜເກົ່າຍັງມີຫາຍ ເຊິ່ງເປັນສາເຫດໃຫ້ພີເພິ້ນຊາວເນັດທົ່ວເມືອງລາວອອກມາໂພສ, ໂພສປ່ອຍ, ໂພສດ່າ, ໂພສຄລິບດ່າ, ໂພສຮູບດ່າ, ອັບເດດສະຖານະດ່າ, ນັ່ງຂີ້ດ່າສາລະພັດ. ງານນີ້ຢູນາກໍເລີຍໄປຮວບຮວມເອົາຄວາມແສບດາກຈາກພີເພິ້ນຊາວເນັດທົ່ວປະເທດ ທີ່ໄດ້ຟ້າສາລຶບພະສູນເຖິງໂຫຍພັດທະນາລາວດັ່ງນີ້. ເລີ່ມຕົ້ນມາດ້ວຍສາວປະເພດສອງ ແກ້ມມອງກ້າມໃຫຍ່ ເບິ່ງໄປເບິ່ງມານຶກວ່າເຊັກຊີແພນເຄັກ ໄດ້ຟ້າເຂົ້າໄປໃສ່ໃຫ້ພອນເຖິງໂຫຍພັດທະນາລາວວ່າ ອອກເລກເຕົ້າອີກແລ້ວນະສູເນາະ, ສູບໍ່ມີເລກອອກບໍ່ ໂຄດພໍ່ໂຄດແມ່ສູເອີຍ. ສູບໍ່ມີແຮງປິ່ນບໍ່ ໂກງລໍ້ສະບັດໃຫ້ ສົ້ນຕີນກູນີ້ ຢັນໄປໃຫ້ມັນອອກເລກອື່ນ. ກູຊື້ເລກມ້າເລກຄວາຍເລກງົວໄປອອກແຕ່ເລກເຕົ້ານີ້ ສອງວິກສາມວິກ ສົ້ນຕີນກູນີ້ບໍ່ແມ່ນສູເຮັດເອົາບໍ່? ເຮ ກູວ່າມັດກູຫຶນ. ແລະກໍຕາມມາຕິດໆ ຊະນິດທີ່ຕົດກະແທກດັງກັນກັບສາວນ້ອຍທີ່ພົກພາຄວາມຂັດຂ້ອງໝອງເຈີມາຢ່າງເຕັມທີ່. ສາວຄົນນີ້ກໍໄດ້ຟ້າສາລຶບພະສູນເຖິງໂຫຍພັດທະນາລາວວ່າ ເລກບໍ່ໄດ້ແກ່ງ ອອກແຕ່ 6767 ຮີ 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 ກູນີ້ ອອກແຕ່ຮີນີ້ ເບິ່ງແຖວໜ້າ ຊື້ຮີ ເບິ່ງ ເບິ່ງ ຊິອອກບໍ່. ແລະນອກຈາກນີ້ກໍຍັງມີອີກຫຼາຍຄົນຫຼາຍຝ່າຍທີ່ໂພສດ່າທັງເປັນຮູບ ແລະ ສະຖານະໂຊເຟສບຸກ ແລະ ມີຫຼາຍພາກສ່ວນທີ່ຮຽກຮ້ອງໃຫ້ມີການຖ່າຍທອດສົດການປະກາດຜົນໂຫຍແຕ່ລະຄັ້ງ ເພື່ອຄວາມໂປ່ງໃສ ແລະ ມີໃຫ້ມີຜົນໂຫຍຊ້ຳຊາກແບບນີ້ອີກ. ເຮີ້ຍ ງວດນີ້ເພື່ອຈະທຸກຂາຍໃບຕາດິນໄປຊື້ໂລດເລກມື້ນີ້ນະ. ຄັນສູມີຖືກແມ້ແດກຄືເກົ່າ ອົມຂີ້ມາພູດສະໜາກູໂລດ.